ທາຍສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ ຜູ້ຢູ່ໄກ ແລະ ຢູ່ໃກ້ ຜູ້ຮັກ ແລະ ຜູ້ຊັງນະ. ເບິ່ງສະພາບທາງພີ່ນ້ອງ ຫຼັງຈາກໄປຫຼົງທາງຢູ່ຫວຽດນາມ ໄຟຮຸ່ງເຮືອງເຫຼືອງເຫຼື້ອມ ແລ້ວບັດນີ້ມາຢູ່ໃນສະພາບ ປັບສະພາບ ມັນເຂົ້າກັນບັດນີ້ນະ. ເບິ່ງ ມາເກັບໝາກກາເຟຊ່ວຍເດີພີ່ນ້ອງເດີ. ກາເຟແຖວນີ້ ກາເຟແມ່ເຖົ້າ ອຳອໍນີ້ເຕັມໝົດ ກາເຟນະ ສວນກາເຟທັງໝົດນີ້ນະ. ນີ້ ສວນກາເຟພີ່ນ້ອງ ຢູ່ພີ້ແຫຼະ ສາລະວັນພີ້ ເມືອງເລົ່າງາມພີ້. ສວນກາຟອກກາເຟຄືເກົ່າເດີ. ນີ້ ເບິ່ງໝາກກາເຟນີ້ ມາເກັບຊ່ອຍເດ້. ໄປຫຼົງທາງຢູ່ບ່ອນມັນຮຸ່ງເຮືອງເຫຼືອງເຫຼື້ອມ ແລ້ວມາຢູ່ປ່າຢູ່ດົງ ຫາກິນຢູ່ປ່າຢູ່ດົງກັນບັດນີ້ພີ່ນ້ອງ. ມາເກັບກາຟອກກາເຟໃສ່ໄດ້ ໝາກກາເຟນີ້ ບັກຫຼາຍ ອຳອໍນີ້ເຕັມປັດ ກາເຟຫຼາຍໂພດພີ່ນ້ອງ. ແຕ່ວ່າສະພາບເສັ້ນທາງກໍສ່ຳນີ້ແຫຼະ. ເບິ່ງ ເບິ່ງພີ່ນ້ອງ ເບິ່ງກາເຟນີ້ ເກັບກາເຟຊ່ອຍໄດ້ເດີພີ່ນ້ອງ. ກາເຟຫຼາຍໂພດດຽວນີ້ນະ ເກັບບໍ່ໄຫວແລ້ວ. ຊິຂາຍກາເຟຖິ້ມກ່ອນມື້ນີ້ ຈົ່ງໄວ້ຫຼາຍກໍມັນຊິເນົ່າທີ່ບູດຖິ້ມ ຢ້ານກາເຟບູດ ກໍເລີຍໄດ້ຊິຂາຍຖິ້ມກ່ອນ ຂາຍຖິ້ມຈັກສວນສອງສວນກ່ອນ. ເບິ່ງ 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 ເບິ່ງເສັ້ນທາງນີ້ ເສັ້ນທາງນີ້ ເສັ້ນທາງມາຫາສວນກາເຟແມ່ເຖົ້ານີ້ ພຸ້ນນະ. ລົດຕູ້ເຂົ້າມາບໍ່ໄດ້ ຈອດນອກພຸ້ນ ຍ່າງເຂົ້າມາເອົາ ມີແຕ່ໂຟວິນເດີເຂົ້າມາໄດ້ ສົມໜ້າເດ້. ໄປ ໂປຣເຈັກເຕີລົງມາແລ້ວຫວາ? ໄປ ຂ້ອຍຕັ້ງທຳງານໄດ້ມື້ນີ້ນະ. ກິນກາເຟສົດໆນີ້ ກາເຟສົດໆຈາກສວນກ່ອນ. ຫ້ອງນ້ອຍ ແຕ່ທີ່ຫ້ອງຂາວເອີ້ນຫ້ອງດຳ. ສົດໆຈາກສວນເລີຍນີ້ ກຳລັງຍ່ອຍຢູ່ ຈັບປັບປັບປັບ. ກາເຟສົດຈາກສວນ ຈາກຕົ້ນ ເຕັມເບິດ. ມີສວນກາເຟນີ້ພີ່ນ້ອງ ເລິກເອງເຕັງພຸ້ນນະ. ຜູ້ໃດຢາກມາເກັບກໍມາເດີ ໂລໜຶ່ງ 3000 ເພິ່ນຈ້າງເກັບ ເກັບໂລລະ 3000 ວ່າຊັ້ນ. ມີຢູ່ 2 ເຮັກຕາເນາະ ລົດຕູ້ຈອດຢູ່ພູນອກພຸ້ນ ມາບໍ່ໄດ້ລົດຕູ້ ຂີ້ຕົມ ເຫັນບໍ່ ກຳລັງສຸກ ອອກພັນສາແລ້ວກະ ອອກພັນສາແລ້ວກະສຸກພີ່ນ້ອງ. ຕອນນີ້ກຳລັງຂຽວ ອອກພັນສາແລ້ວ ແລ້ວກະມັນມາເກັບໂລດເດີ. ຜູ້ໃດສົນໃຈຢາກມາເກັບກາເຟນະ ໂລໜຶ່ງ 3000 ກີບ ເຕັມເລີຍ 2 ເຮັກຕາປາຍ.